ສະບາຍດີທຸກຄົນ, ມື້ນີ້ມາພົບກັບລາຍການສາວບຸນພາເລາະເຊັ່ນເກົ່າເຊັ່ນເຄີຍເນາະທຸກຄົນ. ເຊິ່ງມື້ນີ້ເປີດມາພ້ອມກັບຫຳເດີທຸກຄົນ. ກໍຄືສາວບຸນໄປຮ່ວມງານບຸນບັ້ງໄຟມື້ວານນີ້ເນາະທຸກຄົນເນາະ, ເຊິ່ງເປັນງານບຸນບັ້ງໄຟບ້ານດົງໝາກໄຟເດີທຸກຄົນເດີ ເມືອງໄຊພູທອງ ແຂວງສະຫວັນນະເຂດ. ສາວບຸນຈະເອົາພາບບັນຍາກາດໂດຍລວມຄ່າວໆມາໃຫ້ທຸກຄົນເບິ່ງເນາະທຸກຄົນເນາະ. ເຊິ່ງງານບຸນບັ້ງໄຟເຮົາກໍຈະຮູ້ຈັກກັນດີທຸກຄົນ, ປະເພນີລາວເຮົາທີ່ວ່າສືບສານກັນມາຕັ້ງແຕ່ບູຮານນະການພຸ້ນແຫຼະເນາະທຸກຄົນ. ກໍຈະມີການເຮັດຫຳ ເຮັດອະໄວຍະວະເພດຂອງຜູ້ຊາຍເນາະທຸກຄົນເນາະ. ອັນນີ້ເພິ່ນເອີ້ນວ່າຫາບຫຳເດີທຸກຄົນເດີເນາະ, ອັນນີ້ເພິ່ນເອີ້ນວ່າຫາບຫຳ. ກໍຊິມີຂ້ອງ ແລ້ວກໍມີທີ່ວ່າເພິ່ນເຮັດເປັນຫຳ ຫຼືວ່າເປັນອັນນັ້ນແຫຼະເນາະທຸກຄົນ. ມື້ນີ້ເປັນງານບຸນບັ້ງໄຟເດີທຸກຄົນເດີ, ກໍຈະມີການລົງຂີ້ຕົມ ຫຼືວ່າມີການລະເລ່ນເນາະ, ມີການລະເລ່ນທີ່ວ່າຫຼາກຫຼາຍທຸກຄົນ. ສາວບຸນກໍຈະພາມາເບິ່ງພາບບັນຍາກາດໂດຍລວມເນາະ, ພາບບັນຍາກາດໂດຍລວມວ່າເປັນຈັ່ງໃດ ເປັນຈັ່ງໃດເນາະທຸກຄົນເນາະ. ອັນນັ້ນກໍຈະເປັນຫຳອີກແລ້ວເດີທຸກຄົນ, ກໍຄືເພິ່ນຈະມີການລະຫຼິ້ນແບບຊີ້ເນາະທຸກຄົນເນາະ. ອັນນີ້ຄືຮີດຄອງປະເພນີວັດທະນະທຳຂອງຄົນລາວເຮົາເນາະທຸກຄົນ ທີ່ວ່າເພິ່ນຮັກສາໄວ້ເນາະທຸກຄົນເນາະ ເພື່ອໃຫ້ລຸ້ນລູກລຸ້ນຫຼານໄດ້ເບິ່ງໄດ້ຊົມ ແລ້ວກະໄດ້ມີການສືບສານເນາະ, ໄດ້ມີການສືບສານກັນຕໍ່ໆໄປເລື້ອຍໆເນາະທຸກຄົນເນາະ. ແລ້ວກະມັນຈະຢູ່ຄູ່ກັບຄົນລາວເຮົາໄປຕະຫຼອດການລະນານພຸ້ນແຫຼະເນາະທຸກຄົນເນາະ. ແມ່ໃຫຍ່ສອງຄົນນີ້ກໍຄືຫາບຫຳຫັ້ນແຫຼະເນາະທຸກຄົນເນາະ, ຊິເວົ້າແນວໃດເນາະ, ກໍຄືເອົາມາໃຫ້ທຸກຄົນເບິ່ງ. ເດີ່ນບ່ອນເພິ່ນຈູດບັ້ງໄຟນີ້ກໍຄືກວ້າງຂວາງແຮງເນາະທຸກຄົນເນາະ. ເຊິ່ງງານກະຈັດຂຶ້ນຕັ້ງແຕ່ມື້ວານນີ້ແລ້ວເນາະທຸກຄົນ. ສາວບຸນກະຖືໂອກາດໄປຖ່າຍມາໃຫ້ຫຼາຍໆຄົນເບິ່ງເນາະ. ສຳລັບໃຜທີ່ໄປຢູ່ຕ່າງປະເທດເນາະທຸກຄົນເນາະ ກະສາມາດເຂົ້າມາເບິ່ງຄລິບຂອງສາວບຸນໄດ້. ສາວບຸນກະຈະຕະເວນເລາະຖ່າຍບຸນບ້ານນັ້ນ ຖ່າຍບຸນບ້ານນີ້ ແລ້ວກະຖ່າຍ ບໍ່ວ່າຊິເປັນການຣີວິວບ້ານເນາະທຸກຄົນເນາະ, ບໍ່ວ່າຊິເປັນການຣີວິວງານບຸນເນາະ, ສາວບຸນກະພະຍາຍາມຖ່າຍມາໃຫ້ທຸກຄົນເບິ່ງ. ອັນນີ້ຄືເດີ່ນທີ່ວ່າເພິ່ນມີການຈູດບັ້ງໄຟເນາະ, ຜູ້ຄົນກໍຈະຫຼັ່ງໄຫຼກັນເຂົ້າມາທຸກຄົນ, ຈະຫຼັ່ງໄຫຼກັນເຂົ້າມາເພື່ອມາມ່ວນ ເພື່ອມາຊື່ນ ເພື່ອເອົາບັ້ງໄຟເນາະ, ເພື່ອເອົາບັ້ງໄຟມາຈູດ ມາແຂ່ງກັນ ມາປະລອງກັນເນາະ, ຫຼືວ່າຈູດເພື່ອຖວາຍຟ້າ ຖວາຍແຖນ ເພື່ອເປັນການຂໍຟ້າຂໍຝົນ. ເຊິ່ງອັນນີ້ມັນເປັນຄວາມເຊື່ອເນາະທຸກຄົນເນາະ, ອັນນີ້ຄືຄວາມເຊື່ອ, ຄວາມເຊື່ອກໍຈະຢູ່ຄູ່ກັບຄົນລາວເຮົາໄປຕະຫຼອດຫັ້ນແຫຼະເນາະທຸກຄົນ. ແລະກະຈະມີບ່ອນໃຫ້ຫຼິ້ນນ້ຳ ຫຼືວ່າເປັນບ່ອນທີ່ເວລາທີ່ເຮົາຈູດບັ້ງໄຟຂຶ້ນບໍ່ຂຶ້ນ ເພິ່ນກໍຈະມີການແບກຫາມກັນມາລົງນ້ຳແບບຊີ້ເນາະທຸກຄົນເນາະ. ແລະກະບໍ່ໄດ້ມີຄຳວ່າຊິວ່າ ຂ້ອຍບໍ່ຢາກລົງ ຫຼືວ່າບໍ່ມີຄຳວ່າຂ້ອຍບໍ່ມ່ວນກັບເຈົ້າເນາະ, ກໍຄືແບບວ່າເຈົ້າພາຂ້ອຍລົງ ຂ້ອຍກະລົງ, ເຈົ້າພາຂ້ອຍມ່ວນ ຂ້ອຍກະມ່ວນເນາະທຸກຄົນເນາະ. ອັນນີ້ຄືຄວາມສາມັກຄີ ຫຼືວ່າຄືຄວາມເປັນນ້ຳໜຶ່ງໃຈດຽວເນາະ, ເຈົ້າພາຂ້ອຍເຮັດຫຍັງຂ້ອຍເຮັດນຳ, ເຈົ້າພາຂ້ອຍຫຼິ້ນຂ້ອຍຫຼິ້ນນຳ, ເຈົ້າພາຂ້ອຍກິນຂ້ອຍກິນນຳເນາະ. ອັນນີ້ຄືຮີດຄອງເນາະ, ອັນນີ້ຄືຮີດຄອງວັດທະນະທຳ ແລະກະຄວາມມີນ້ຳຈິດນ້ຳໃຈ ຫຼືວ່າຄວາມໃຈດີຂອງປະຊາຊົນລາວເຮົາເນາະທຸກຄົນເນາະ. ຢ່າງທີ່ເຮົາຮູ້ກັນກໍຄືຄົນລາວເຮົາເປັນຄົນທີ່ມີນ້ຳໃຈ ຍິ້ມແຍ້ມແຈ່ມໃສເນາະ, ຍິ້ມແຍ້ມແຈ່ມໃສ, ບໍ່ວ່າຊິເຈົ້າຊິເຮັດຫຍັງ ຂ້ອຍຊິເຮັດຫຍັງ ກໍຄືມີຄວາມສຸກນຳກັນເນາະທຸກຄົນເນາະ. ເພິ່ນກະຈະແບກກັນລົງມານ້ຳແບບຊີ້ເລີຍທຸກຄົນ, ກໍຄືຊຸ່ມເຢັນໄປນຳກັນຫັ້ນນະເນາະ ເວົ້າງ່າຍໆ. ແລ້ວກະຊ່ວງນີ້ເປັນຊ່ວງເທດສະການສົງການເນາະທຸກຄົນເນາະ, ເປັນການ ຫຼືວ່າເວົ້າອີກຢ່າງໜຶ່ງກໍຄືປີໃໝ່ລາວເຮົານັ້ນເອງເນາະທຸກຄົນເນາະ. ເພິ່ນກໍຈະມີການລະຫຼິ້ນ ກໍຄືການຫຼິ້ນນ້ຳຫົດສົງກັນ ແລະກໍບໍ່ມີຄຳວ່າຮ້າຍກັນໃດທຸກຄົນ, ກໍຄືມີແຕ່ຄວາມມ່ວນຄວາມຊື່ນແລກປ່ຽນເຊິ່ງກັນແລະກັນເນາະທຸກຄົນເນາະ. ອັນນີ້ສາວບຸນເອົາພາບບັນຍາກາດທີ່ວ່າເພິ່ນມີການຫຼິ້ນນ້ຳເນາະ, ນ້ຳນີ້ກໍຈະເປັນນ້ຳບາດານທີ່ວ່າເພິ່ນສູບຂຶ້ນມາຫັ້ນແຫຼະເນາະທຸກຄົນເນາະ. ແລ້ວກະເພິ່ນຈະມາເປັ່ງໄວ້ໃນ ຄືເພິ່ນເຮັດເປັນໜອງຫັ້ນແຫຼະເນາະທຸກຄົນເນາະ, ເຮັດເປັນໜອງນ້ອຍໆ ຫຼືວ່າເປັນໜອງຢ່ອມໆໄວ້ ເພື່ອໃຫ້ຜູ້ຄົນທີ່ວ່າມາທ່ຽວງານ ທີ່ວ່າມາຫຼິ້ນໃນງານນະເນາະ ກະສາມາດມາຫຼິ້ນນ້ຳໃນນີ້ໄດ້. ກໍຄືແບບວ່າມ່ວນຊື່ນກັນຫັ້ນແຫຼະທຸກຄົນ. ຫຼັງຈາກທີ່ເພິ່ນລົງຂີ້ຕົມແລ້ວ ເພິ່ນກໍຈະໄປລ້າງນ້ຳສະອາດເນາະ ເພາະວ່າມັນມີນ້ຳສະອາດຢູ່ທຸກຄົນ. ຫຼັງຈາກນັ້ນກໍຊິພາທຸກຄົນມາເບິ່ງການໂປຍເງິນຂອງ ເວລາເຮົາຈະຈູດບັ້ງໄຟເນາະທຸກຄົນເນາະ ກໍຈະຮູ້ກັນ ກໍຄືຈະມີທັງຜູ້ໃຫຍ່ ມີທັງເດັກນ້ອຍມາລໍຮັບເງິນເນາະ. ສາວບຸນກໍມີຄວາມຢາກເຂົ້າໄປຍາດນຳເຂົາເຈົ້າໄດ໋ທຸກຄົນ ແຕ່ວ່າສາວບຸນຫັ້ນຄາຖືກ້ອງເນາະທຸກຄົນເນາະ ສາວບຸນຄາຖືກ້ອງ ສາວບຸນກໍເລີຍບໍ່ໄດ້ເຂົ້າໄປຍາດນຳເພິ່ນເນາະ. ເດັກນ້ອຍກໍຄືມັກແຮງເນາະທຸກຄົນເນາະ ມັກແຮງ. ອັນນີ້ເພິ່ນຈະເອີ້ນວ່າເປັນຜົນຫ້າແກ້ວ ຫຼືວ່າຜົນຫ້າທິບ ຜົນຫ້າແກ້ວ ທີ່ວ່າມີການໂປຍເງິນ ຫຼືວ່າບໍລິຈາກເງິນນັ້ນເອງເນາະທຸກຄົນເນາະ. ເພິ່ນກໍຈະໂປຍລົງມາເລີຍ ໃຜເກັບໄດ້ກໍໄດ້ເນາະ. ສຳລັບເງິນທີ່ເພິ່ນໂປຍລົງມານີ້ ກໍຈະມີໃບ 1000 ກີບເນາະທຸກຄົນເນາະ ໃບ 2000 ໃບ 5000 ໃບ 10000 ໃບ 20000 ອີ່ຫຍັງກໍວ່າກັນໄປທຸກຄົນ. ເຊິ່ງຫ້າງບັ້ງໄຟຂອງເພິ່ນຫັ້ນກໍຈະມີສອງຫ້າງດ້ວຍກັນເນາະທຸກຄົນ ຈະມີຫ້າງນ້ອຍ ແລະກໍມີຫ້າງໃຫຍ່. ເຊິ່ງມື້ນີ້ຫັ້ນກໍມີບັ້ງໄຟທີ່ວ່າ 5 ໂລເນາະ ບັ້ງໄຟ 5 ໂລ ບັ້ງໄຟ 10 ໂລ ບັ້ງໄຟໝື່ນ ແລະກະບັ້ງໄຟແສນ ມີຢູ່ສອງບັ້ງດ້ວຍກັນເນາະທຸກຄົນເນາະ. ແຕ່ວ່າສາວບຸນຫັ້ນບໍ່ໄດ້ລໍຮອດບັ້ງໄຟແສນເນາະທຸກຄົນເນາະ ແຕ່ວ່າຊິພາທຸກຄົນເບິ່ງບັ້ງໄຟນ້ອຍໄປກ່ອນເດີທຸກຄົນເດີ. ກໍຄືສາວບຸນຫັ້ນ ພ້າວມາກໍວ່າໄດ້ເນາະທຸກຄົນເນາະ ເພາະວ່າສາວບຸນໄປຫຼາຍບ່ອນຫັ້ນນະທຸກຄົນ. ສາວບຸນພາໄປເລາະບ້ານ ກໍຄືຫຼາຍໆບ້ານເລີຍ ແລ້ວຈະເອົາລົງໃຫ້ທຸກຄົນເບິ່ງເດີທຸກຄົນເດີ. ຈະເອົາລົງທາງຊ່ອງສາວບຸນພາເລາະ ແລ້ວກໍຈະເອົາລົງທາງຊ່ອງສາວບຸນ ສາວບຸນເນາະທຸກຄົນເນາະ. ກໍຄືຝາກທຸກຄົນກົດຕິດຕາມໃຫ້ແດ່ເດີທຸກຄົນເດີ ເພາະວ່າສາວບຸນຫັ້ນຈະເຮັດສອງຊ່ອງຄວບຄູ່ກັນໄປເລີຍເນາະທຸກຄົນເນາະ. ກໍຝາກຫຼາຍໆຄົນຫັ້ນເປັນກຳລັງອົກກຳລັງໃຈໃຫ້ສາວບຸນແດ່ເນາະທຸກຄົນເນາະ ເພາະວ່າສາວບຸນຫັ້ນບໍ່ໄດ້ມີການຊັບພອດຈາກໃຜເລີຍເນາະທຸກຄົນເນາະ. ກໍຄືຊັບພອດຕົວເອງ ກໍຄືຊັບພອດເງິນໃນກະເປົາຂອງຕົວເອງ ໃນການໄປຖ່າຍຄລິບແຕ່ລະຄັ້ງ ແຕ່ລະຄັ້ງນີ້ທຸກຄົນ ສາວບຸນກໍບໍ່ແມ່ນວ່າຊິເບິດນ້ອຍໆໄດ໋ເນາະ ຢ່າງຕ່ຳກໍຄືແສນສອງແສນເລີຍທຸກຄົນ. ເພາະວ່າຫຍັງ ເພາະວ່ານ້ຳມັນກໍແພງເນາະທຸກຄົນເນາະ ແລ້ວກະການທີ່ເຮົາໄປໄກມັນກໍຕ້ອງໃຊ້ນ້ຳມັນ ແລະກໍໃຊ້ນ້ຳມັນຄົນນຳເນາະທຸກຄົນເນາະ. ບໍ່ວ່າຊິເປັນຄ່ານ້ຳເນາະ ບໍ່ວ່າຊິເປັນຄ່ານ້ຳມັນ ບໍ່ວ່າຊິເປັນຄ່າກັບເຂົ້າເນາະທຸກຄົນເນາະ. ບາງທີສາວບຸນກະໄປບໍ່ໄດ້ກິນເຂົ້າ ໄປກໍໄປຫາກິນຕາມຮ້ານເນາະ ຫຼືວ່າໄປຫາກິນຕາມໝູ່ບ້ານຕ່າງໆເນາະ ກໍຄືມັນກໍຈະເສຍໄປໃນຫັ້ນແຫຼະເນາະ. ສະນັ້ນຫັ້ນນະ ສາວບຸນຈຶ່ງຝາກທຸກຄົນຫັ້ນເປັນກຳລັງອົກກຳລັງໃຈ ຊ່ອຍດັນຄລິບເນາະ ຊ່ອຍດັນຄລິບ ຊ່ອຍແຊຄລິບ ຊ່ອຍກົດໄລກົດແຊ ຊ່ອຍຄອມເມັນເນາະທຸກຄົນເນາະ ເພື່ອວ່າມື້ໃດມື້ໜຶ່ງເນາະ ສາວບຸນກໍມີຄວາມຝັນວ່າມື້ໃດມື້ໜຶ່ງສາວບຸນຈະຜ່ານການສ້າງລາຍໄດ້ເນາະທຸກຄົນເນາະ ເພື່ອວ່າສາວບຸນຈະມີທຶນ ຫຼືວ່າມີເງິນໃນການເຕີມນ້ຳມັນ ແລ້ວກໍພາທຸກຄົນໄປເລາະເນາະທຸກຄົນເນາະ. ສາວບຸນກໍຫວັງສ່ຳນັ້ນແຫຼະ ແຕ່ວ່າຖ້າວ່າມັນບໍ່ຜ່ານກໍບໍ່ເປັນຫຍັງທຸກຄົນ ສາວບຸນກໍຍັງຈະເຮັດຄລິບຄືເກົ່າເນາະ ກໍຍັງຈະເຮັດຄລິບຄືເກົ່າ. ເພາະວ່າສາວບຸນຫັ້ນເປັນຄົນທີ່ວ່າມັກໃນການເຮັດຄລິບ ມັກໃນການທຳຄລິບເນາະທຸກຄົນເນາະ. ເຊື່ອບໍ່ວ່າເພຈທີ່ວ່າເປັນເພຈເມຍໃຈກ້າຫັ້ນ ເປັນເພຈຂອງສາວບຸນເອງເນາະທຸກຄົນເນາະ. ສາວບຸນເຮັດມາກະ 6-7 ປີແລ້ວໄດ໋ທຸກຄົນເນາະ 6-7 ປີແລ້ວ ແລ້ວກະມາເຮັດຄລິບເປັນຄລິບອັນນີ້ກະຫາກະເລີ່ມມາປະມານປີນີ້ແຫຼະເນາະທຸກຄົນເນາະ. ແຕ່ວ່າຖາມວ່າຊິຖອຍບໍ່ ສາວບຸນກະຄືບໍ່ຖອຍເນາະທຸກຄົນເນາະ ກະຄືຈະເຮັດຄລິບທົ່ວໆໄປເລີຍເນາະທຸກຄົນເນາະ. ແລະກະຄລິບຂອງສາວບຸນຫັ້ນນະ ມັນຈະມີຄວາມຫຼາກຫຼາຍໄດ໋ທຸກຄົນ. ສາວບຸນຈະເອົາເປັນຄລິບບ້ານລົງແດ່ ຈະເປັນຄລິບຄຳຄົມແດ່ ເປັນຄລິບຄຳເວົ້າແດ່ເນາະທຸກຄົນເນາະ. ກະຝາກທຸກຄົນເປັນກຳລັງອົກກຳລັງໃຈໃຫ້ສາວບຸນແດ່ເດີທຸກຄົນເດີ. ສາວບຸນຈະພາມາເບິ່ງພາບບັນຍາກາດໂດຍລວມເດີທຸກຄົນເດີ ກໍຈະມີທັງຜູ້ໃຫຍ່ ມີທັງເດັກນ້ອຍເນາະທຸກຄົນເນາະ ມາຢືນເບິ່ງເນາະ ມາຢືນເບິ່ງໃນການແຂ່ງຂັນບັ້ງໄຟເນາະທຸກຄົນ. ຫຼາຍໆຄົນກະເອົາບັ້ງໄຟມາປະຊັນກັນເນາະ ມາປະຊັນກັນ. ອັນນີ້ຄືຈະເປັນງານບຸນບັ້ງໄຟບ້ານດົງໝາກໄຟເດີທຸກຄົນເດີ. ອັນນີ້ຄືບ້ານດົງໝາກໄຟເນາະທຸກຄົນເນາະ ເຊິ່ງສາວບຸນກໍມາງານບຸນນີ້ແມ່ນມາຄັ້ງແລກໃນຊີວິດເດີທຸກຄົນເດີເນາະ ກໍຄືບໍ່ເຄີຍມາຈັກເທື່ອ ກໍຄືຄັ້ງແລກ. ຖາມວ່າເຄີຍຜ່ານບໍ່? ກໍເຄີຍຜ່ານຕະຫຼອດຢູ່ເນາະ ແຕ່ວ່າເຊິ່ງວ່າເປັນງານບຸນນີ້ແມ່ນຄັ້ງແລກເນາະທຸກຄົນເນາະ. ພາທຸກຄົນມາເບິ່ງບັ້ງໄຟແສນເດີທຸກຄົນເດີ. ອັນນີ້ເປັນບັ້ງໄຟແສນຂອງທີມງານ ໃນເສື້ອເພິ່ນຈະຂຽນວ່າທີມງານໄວລຸ້ນສ້າງຕົວເນາະທຸກຄົນເນາະ ແຕ່ວ່າສາວບຸນກະບໍ່ຮູ້ແນ່ຊັດເນາະ ສາວບຸນກະບໍ່ໄດ້ສອບຖາມເພິ່ນ ທຸກຄົນກະມີແຕ່ຖ່າຍຄລິບເນາະ ມີແຕ່ຖ່າຍຄລິບມາໃຫ້ທຸກຄົນເບິ່ງ. ອັນນີ້ຈະເປັນບັ້ງໄຟແສນເດີທຸກຄົນເດີ ເຊິ່ງບັ້ງໄຟແສນນີ້ເພິ່ນຈະມີສອງບັ້ງດ້ວຍກັນເນາະທຸກຄົນເນາະ ຈະມີສອງບັ້ງດ້ວຍກັນ. ຫຼາຍໆຄົນກະເພິ່ນມີການແບບວ່າຍັດມືຢູ່ຕະຫຼອດເວລາເນາະທຸກຄົນເນາະ. ຫຼັງຈາກທີ່ວ່າຈູດບັ້ງໄຟແລ້ວໆ ເນາະ ສາວບຸນກໍຊິພາມາເບິ່ງການຫຼິ້ນນ້ຳຂອງເພິ່ນເນາະທຸກຄົນເນາະ. ບັ້ງໄຟຊິຂຶ້ນ ຫຼືວ່າບັ້ງໄຟຊິບໍ່ຂຶ້ນ ເພິ່ນກໍຄືມີການຫາມກັນມາລົງອາບນ້ຳແບບຊີ້ເນາະທຸກຄົນເນາະ. ອັນນີ້ຄືພາບບັນຍາກາດເນາະ ອັນນີ້ຄືພາບບັນຍາກາດຂອງບຸນມື້ວານນີ້ ສາວບຸນກໍມີໂອກາດໄດ້ໄປຮ່ວມງານເນາະທຸກຄົນເນາະ. ເວລາທີ່ສາວບຸນໄປຮ່ວມງານແບບຊີ້ ຫຼືວ່າສາວບຸນໄປຖ່າຍຄລິບຫັ້ນນະທຸກຄົນ ກໍຈະມີຫຼາຍໆຄົນກໍສາມາດທັກທາຍສາວບຸນເນາະ. ສາວບຸນກໍດີໃຈໄດ໋ ເວລາທີ່ມີຄົນທັກ ຫຼືວ່າມີຄົນບອກວ່າ FC ເຈົ້າເດີສາວບຸນເນາະທຸກຄົນເນາະ ຫຼືວ່າຂ້ອຍເບິ່ງຄລິບເຈົ້າເດີ. ອັນນີ້ຄືກຳລັງໃຈໄດ໋ທຸກຄົນ ອັນນີ້ຄືກຳລັງໃຈຂອງຄົນເຮັດຄລິບເນາະ ກຳລັງໃຈໃນການເຮັດຄລິບ ເປັນກຳລັງໃຈທີ່ດີເລີຍ ສຳລັບໃຜທີ່ເຫັນສາວບຸນຫັ້ນນະທຸກຄົນ. ບໍ່ວ່າສາວບຸນຊິໄປຢູ່ໃສກໍແລ້ວແຕ່ເນາະ ບໍ່ວ່າສາວບຸນຊິໄປຕາມງານ ຫຼືວ່າຊິໄປຕາມບ້ານກໍແລ້ວແຕ່ ທຸກຄົນສາມາດເຂົ້າມາຂໍຖ່າຍຮູບນຳໄດ້ເດີທຸກຄົນເດີ. ສາວບຸນກໍຄືບໍ່ໄດ້ເກັບຄ່າຖ່າຍຮູບ ກໍຄືຖ່າຍກັບທຸກຄົນແບບຟຣີໆເລີຍ ແລະກະສາວບຸນມີຄວາມສຸກເນາະ ເວລາທີ່ທຸກຄັ້ງທີ່ໄດ້ຖ່າຍຮູບ ທຸກຄັ້ງທີ່ມີຄົນທັກສາວບຸນເນາະທຸກຄົນເນາະ ມັນຄືຄວາມສຸກ ມັນຄືກຳລັງໃຈໄດ໋ທຸກຄົນເດີ. ມັນມີຄວາມສຸກແບບ ໂອ້ ຢ່າງໜ້ອຍເຮົາກໍຍັງມີຄົນຮູ້ຈັກເນາະ ຢ່າງໜ້ອຍເຮົາກໍມີຄົນທັກເນາະທຸກຄົນເນາະ ຢ່າງໜ້ອຍກໍຍັງມີຄົນມາຂໍຖ່າຍຮູບນຳເນາະທຸກຄົນເນາະ ກໍດີໃຈໄດ໋ເນາະ ດີໃຈທຸກຄົນ. ແລະກະຊິພາທຸກຄົນມາເບິ່ງຜູ້ທີ່ວ່າຫາບຫຳອີກແລ້ວທຸກຄົນ. ເປີດດ້ວຍຫາບຫຳ ກໍຈະປິດຄລິບດ້ວຍການຫາບຫຳຄືເກົ່າເນາະທຸກຄົນເນາະ. ໃນສິ່ງທີ່ເພິ່ນຫາບກໍຈະມີຫຳນ້ອຍຫຳໃຫຍ່ ທີ່ວ່າເພິ່ນເຮັດມາຈາກໄມ້ເນາະທຸກຄົນເນາະ. ອັນນີ້ເປັນການລະເລ່ນ ຫຼິ້ນເພື່ອຄວາມມ່ວນຄວາມຊື່ນເດີທຸກຄົນເດີ ບໍ່ໄດ້ໃຫ້ມີຊີຣຽສອີ່ຫຍັງເນາະ ບໍ່ໄດ້ໃຫ້ຊີຣຽສ ບໍ່ໄດ້ໃຫ້ຄິດອີ່ຫຍັງຫຼາຍ ກໍຄືໃນການໄປຮ່ວມງານບຸນກໍຄືຈອຍໆເນາະທຸກຄົນເນາະ ຈອຍໆ ມີຄວາມສຸກເນາະ. ສຸດທ້າຍນີ້ທຸກຄົນກໍຊິລາທຸກຄົນໄປກັບຫຳນີ້ແຫຼະເນາະທຸກຄົນເນາະ ກໍຄືສຸດທ້າຍນີ້ກໍຂອບອົກຂອບໃຈສຳລັບຄົນທີ່ເບິ່ງຄລິບ ແລະກະຕິດຕາມຄລິບຂອງສາວບຸນເນາະທຸກຄົນເນາະ. ກໍຝາກແດ່ເດີ ສາວບຸນຈະລົງທັງຊ່ອງສາວບຸນພາເລາະ ແລະກະຈະລົງທັງຊ່ອງສາວບຸນ ສາວບຸນເປັນພາສາໄທເນາະທຸກຄົນເນາະ. ກໍຝາກທຸກຄົນຕິດຕາມເນາະ. ຂອບໃຈຫຼາຍໆທຸກຄົນ.